ໄປໂບດກໍໄປນຳກັນໄດ້ຫັ້ນນະ. ແມ່ນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ແລະກໍຂໍຝາກອັນບົດຮຽນທີ່ອາຈານຊິນຳພາເນາະ. ຂໍພະເຈົ້າອວຍພອນອາຈານ. ເອແມນນະພີ່ນ້ອງ. ແລ້ວກໍບ້ານຫຼັງນີ້ຍິນດີຕ້ອນຮັບພີ່ນ້ອງເດີ ວ່າອັນນ່າ ໄປຫາມາສູ່ ມາແວ່ມາຢາມໄດ້ເດີ ມານອນຢາມກໍໄດ້ ມາກິນເຂົ້າແລງ ເຂົ້າແລງກໍໄດ້ເດີ. ແມ່ນລະ ໂອເຄ ອັນນ່າ ໄດ້ ຍິນດີຕ້ອນຮັບເດີ. ບົກປາຍັງແຊບປານນີ້. ກ່ອນພວກເຮົາຊິອັນນ່າ ເວົ້າວ່າພະຄຳພີນຳກັນ ພວກເຮົາຊິໃຫ້ສົມພອນກັບຄຳວ່າ ໄຕ້ທຽນໄຂນຳກ່ອນ. ກ່ອນສອງຜົວເມຍເອົາທຽນໄຂເຫຼັ້ມນ້ອຍໄຕ້ໃສ່ເຫຼັ້ມໃຫຍ່ ຊຶ່ງໝາຍຄວາມວ່າ ຜົວເມຍຈະສ້າງບ້ານເຮືອນຫຼັງນີ້ໃຫ້ເປັນບ້ານເຮືອນທີ່ພະເຈົ້າຍົກຊົງຢູ່ນຳ ແລະກະສອງຄົນຈະຮັກແພງເຊິ່ງກັນແລະກັນ. ໂອເຄ ດຽວໄຕ້ໃສ່ທຽນໄຂນ້ອຍກ່ອນ ໄຕ້ນຳກັນ. ອັນເປັນສັນຍະລັກວ່າສອງຜົວເມຍສອງຄົນ ຮ່ວມເປັນອັນດຽວກັນ ແລະ ຈະສ້າງບ້ານເຮືອນຫຼັງນີ້ໃຫ້ຮຸ່ງເຮືອງຈະເລີນຂຶ້ນນຳກັນ. Something wrong? Maybe. It's not radio frequency. Oh, yeah. Right, static. ໂອເຄ ເຊີນ ໄຕ້ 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 ໂອເຄ ພີ່ນ້ອງຮ່ວມໃຈອ້ອນວອນນຳກັນເດີ ພີ່ນ້ອງເດີ. ພະເຈົ້າພະບິດາທັງສອງຄົນກຳລັງໄຕ້ທຽນໄຂຮ່ວມກັນ ອັນມີຄວາມໝາຍວ່າສອງຄົນນີ້ຈະສ້າງບ້ານເຮືອນຫຼັງນີ້ໃຫ້ຈະເລີນຮຸ່ງເຮືອງ ໃນຕາມນ້ຳພະໄທຂອງເຈົ້າ. ຂໍພະເຈົ້າຊົງອວຍພອນແກ່ສົມພອນ ຄຳວ່າໃຫ້ທັງສອງຄົນເປັນຜົວແກ້ວເມຍທິບ ຜົວຫຍິບເມຍແສ້ວ ສ້າງບ້ານເຮືອນຂຶ້ນໃນພະອົງເຈົ້າ. ຂໍໃຫ້ບ້ານເຮືອນຫຼັງນີ້ຢູ່ໝັ້ນຄົງ ປາສະຈາກໂລກໄພໄຂ້ເຈັບ, ໃຫ້ບ້ານເຮືອນຫຼັງນີ້ມີແຕ່ຄວາມຮັກຄວາມແພງເຊິ່ງກັນແລະກັນ. ຈຶ່ງຂໍມອບບ້ານເຮືອນຫຼັງນີ້ ສົມພອນ ແລະ ຄຳວ່າ ແລະ ພີ່ນ້ອງທຸກຄົນທີ່ເຂົ້າຢູ່ອອກຫຼັງນີ້ ກໍຂໍຝາກໄວ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. But some, I don't know what's wrong, Todd. ໂອເຄ ອັນນ່າ ມັນຢູ່ໃນເຮືອນມັນອ່ານຫຼາຍແນວເນາະ. ໂອເຄ ອັນນ່າ Carl, I'm sorry that you're only one person speak, don't speak Lao. Maybe ປ້າທິບ can help him to understand. ໂອເຄ ປ້າທິບຊ່ອຍໃຫ້ເພິ່ນໄດ້ເຂົ້າໃຈວ່າມີເລື່ອງລາວອັນໃດແດ່. ພວກເຮົາຊິເວົ້າວ່າພະຄຳພີນຳກັນມື້ນີ້. ແຕ່ກ່ອນອື່ນຢາກຖາມພີ່ນ້ອງ ໃຫ້ພີ່ນ້ອງອອກຄຳເຫັນກ່ອນ. ໃຫ້ພີ່ນ້ອງໄດ້ອອກຄຳເຫັນວ່າ ພີ່ນ້ອງເຂົ້າມາຢູ່ບ້ານຫຼັງນີ້ ພີ່ນ້ອງອາດຈະມັກອັນນັ້ນມັກອັນນີ້ ແລ້ວໄປບ້ານຫຼັງອື່ນກໍຈະມັກອັນອື່ນ. ຢາກຖາມພີ່ນ້ອງວ່າ ບ້ານແນວໃດມັນເປັນຕາຢູ່? ບ້ານມີຄວາມຮັກ. ເອົ້າ ບ້ານທີ່ເປັນຕາຢູ່ລະແມ່ນຜົວເມຍເຂົ້າໃຈກັນ ບໍ່ຜິດກັນ. ເອແມນ. ໂອເຄ Good. ບ້ານມີຄວາມຮັກ ຜົວເມຍເຂົ້າໃຈກັນ. ປິ່ນໜ້າໄປເຖິງແລ້ວວ່າ ແຈ່ມໃສ. ໂອ້ ສຽງດີກວ່າໂທດໄປຢູ່ຫັ້ນນະ. ໂອເຄ ອັນໜຶ່ງກໍຄືບ້ານທີ່ມີພະເຈົ້າຢູ່ດ້ວຍ. ບ້ານມີພະເຈົ້າຢູ່ນຳ ບ້ານເປັນຕາຢູ່. ໂອເຄ ຜູ້ອື່ນໄດ້ມີຄວາມເຫັນໃດບໍ່? ເພາະມີບາງເທື່ອເຮົາເຂົ້າໄປບ້ານຄົນກໍ ໂອ້ຍ ບ້ານນີ້ເປັນຕາຢູ່ເນາະ ແມ່ນບໍ່? ແຕ່ວ່າເພິ່ນມີຄວາມເຫັນວ່າບ້ານເປັນຢູ່ ຄຳວ່າວ່າຈັ່ງໃດກໍມີ ບ້ານມີຫຍັງ? ມີຄວາມຮັກ. ບ້ານປ້າທິບວ່າຈັ່ງໃດກໍບ້ານ ບ້ານເອີ້ນວ່າຜົວເມຍຕ້ອງເຂົ້າໃຈກັນ ເຂົ້າໃຈກັນ. ໃຜອີກ? ເມື່ອກີ້ໃຜເດ? ບ້ານຂອງພະເຈົ້າ ບ້ານມີພະເຈົ້າຢູ່ນຳ. ໂອເຄ ບໍ່ຜິດຖຽງກັນ. ມັນເປັນອັນນັ້ນແມ່ນບໍ່? ມີບາງບ້ານງາມແທ້ໆເດ້ ແຕ່ບໍ່ເປັນຕາຢູ່. ບ້ານບໍ່ມີພະເຈົ້າ. ບໍ່ ບ້ານບໍ່ເປັນຕາຢູ່ຄືຜົວເມຍບໍ່ຖືກກັນເດ້. ງາມບໍ່ໄດ້ກໍຢູ່ບໍ່ໄດ້. ເມຍຂີ້ຄ້ານມ້ຽນ. ວ່າ ຜົວເມຍບໍ່ເຂົ້າໃຈກັນ ຜົວເມຍບໍ່ເຂົ້າໃຈກັນ ບ້ານນີ້ບໍ່ເປັນຕາຢູ່ແມ່ນບໍ່? ທັງໆທີ່ວ່າມີໝົດທຸກຢ່າງເດ້ ບ້ານມີໝົດ ແມ່ນຫຍັງກໍມີໝົດ ບໍ່ຂາດບໍ່ເຂີນ. ຢູ່ສະຫວັນກໍເປັນນະລົກນະ. ໂອເຄ alright ສະປາທິບ go ahead, tell him, ຄ່ອຍເວົ້າກັນກໍໄດ້ ບອກກັນໄດ້ ບ້ານເປັນຕາຢູ່. So we talk about the what kind of house, you know, people want to stay. ສະນັ້ນ ຂ້າພະເຈົ້າຈະເວົ້າໃນພະທຳ ອັນນ່າ ເພງສັນລະເສີນບົດ 127 ຂໍ້ 1 ໄດ້ວ່າດັ່ງນີ້ ພາສາລາວວ່າ ພະຢາໂຮວາ ຖ້າພະເຈົ້າພະຢາໂຮວາບໍ່ໄດ້ສ້າງເຮືອນ ຄົນທີ່ສ້າງກໍເມື່ອຍລ້າໆ. ຖ້າພະເຈົ້າພະຢາໂຮວາບໍ່ໄດ້ສ້າງບ້ານເຮືອນຊານຂອງພວກເຮົາ, ວຽກຂອງຄົນກໍ່ສ້າງທັງໝົດກໍໄຮ້ປະໂຫຍດ. ແຕ່ຖ້າພະເຈົ້າຊົງປົກປ້ອງບ້ານເຮືອນ, ພຽງພໍແລ້ວນະ, ທະຫານທີ່ຢືນຢູ່ກໍຍັງໃຊ້ການບໍ່ໄດ້. ສະນັ້ນ ບ້ານເຮືອນ ພີ່ນ້ອງທີ່ຮັກແພງ, ເຮົາຊິມີອາລາມກະຢ່າ, ເຮົາຊິມີຕຳຫຼວດຍາມກະຢ່າ, ມັນບໍ່ປອດໄພເດ້. ມັນບໍ່ໄດ້ຄົບ 100%. ແຕ່ເມື່ອກີ້ຜູ້ໃດເວົ້າວ່າ ຖ້າມີພະເຈົ້າຢູ່ນຳຫັ້ນນະ, ພະເຈົ້າຢູ່ນຳມັນປອດໄພກະຢ່າ. ຖ້າຜົວເມຍມີພະເຈົ້າຢູ່ນຳຫັ້ນນະ, ຄອບຄົວຜົວເມຍນັ້ນປອດໄພ, ເພາະວ່າເຂົາເຈົ້າຈະເອົາພະເຈົ້າເປັນເຄື່ອງຜູກມັດ. ຖ້າມີແຕ່ຜົວແຕ່ເມຍສອງຄົນນີ້ບໍ່ໄດ້ດອກ. ຜົວແຕ່ເມຍສອງຄົນນີ້ຄືກ້ອນເສົ້າສອງກ້ອນໜຶ້ງເຂົ້ານະພີ່ນ້ອງ. ຜູ້ໃດເຄີຍໜຶ້ງເຂົ້າເສົ້າສອງກ້ອນເດ້? ສອງເສົ້າເປັນຫຍັງ? ສອງກ້ອນເສົ້າ ສອງກ້ອນເສົ້າເປັນຈັ່ງໃດລະ? ໂອ້ ບໍ່ຢູ່. ມັນຈຳເປັນຕ້ອງມີສາມກ້ອນເສົ້າ. ວ່າບ້ານເຮືອນເຊັ່ນດຽວກັນ, ຜົວເມຍ ພະເຈົ້າຢູ່ຕົງກາງ, ພວກເຮົາຈຶ່ງຈະປອດໄພ. ດັ່ງນັ້ນ ເພງສັນລະເສີນຂອງກະສັດເພິ່ນໄດ້ຂຽນວ່າ ຖ້າບໍ່ມີພະເຈົ້າແລ້ວນະ ເຮືອນຫຼັງນັ້ນຫັ້ນນະ ບໍ່ໄດ້ປອດໄພ. ຕົວຢ່າງໃນເວລານີ້ ພີ່ນ້ອງທີ່ຮັກແພງ ບໍ່ໄດ້ເວົ້າໃສ່ເພິ່ນ. ເຮົາເຫັນຢູ່ເມືອງລາວດຽວນີ້ຖືກໝາກເຫັບ 5,000 ກວ່າຫຼັງຄາເຮືອນແມ່ນບໍ່? ນັ້ນໝາຍຄວາມວ່າບໍ່ມີບ່ອນໃດປອດໄພໄດ້ພີ່ນ້ອງ. ບໍ່ປອດໄພຈັກບ່ອນ. ສະນັ້ນ ຖ້າພີ່ນ້ອງສັງເກດເບິ່ງບ້ານເຮືອນເຮົາເວົ້າ ອັນນ່າ Carl can tell us more about this and then talk too between palace and castle is different. Yes. Same but different. ພີ່ນ້ອງ ອັນນ່າ palace ແມ່ນຄຳວ່າພະລາຊະວັງ, castle ກໍພະລາຊະວັງ. ແຕ່ສອງບ່ອນນີ້ນະ ຖືກສ້າງຕ່າງກັນ. ພີ່ນ້ອງພໍຈະເຂົ້າໃຈໄດ້ບໍ່ວ່າ build castle for what and build palace for what? ສ້າງ castle ເຮົາຢູ່ໃນ ໂດຍສະເພາະປະເທດອັງກິດມີແຕ່ castle ແມ່ນບໍ່? ເປັນພະລາຊະວັງ. ໂອເຄ ແຕ່ພະລາຊະວັງກັບພະລາຊະວັງທີ່ເຮົາເວົ້າກັນນີ້ ມັນແຕກຕ່າງຫຍັງກັນ? ອັນໜຶ່ງພະລາຊະວັງຂອງເຈົ້າຊີວິດເປັນຄົນ, ອັນໜຶ່ງພະລາຊະວັງຂອງພະບິດາ ຂອງເປັນພະຜູ້ເປັນເຈົ້າ. Wow, he think deep. ໂອເຄ ສະນັ້ນ ສະໄໝກ່ອນເປັນຫຍັງເຂົາເຈົ້າບໍ່ສ້າງ palace ເຂົາເຈົ້າສ້າງ castle? ດຽວນີ້ບໍ່ມີໃຜສ້າງ castle ມີແຕ່ສ້າງ palace. Anybody have idea? ແຕ່ກ່ອນສ້າງ castle ບໍ່ ຮ້ອງວ່າ castle ບໍ່ລະ? ແຕ່ວ່າດຽວນີ້ບໍ່ມີໃຜສ້າງແລ້ວ ເມືອງໃດກໍໄດ້ສ້າງ palace ບັດນີ້ນະ. Well, castle they built for defense, for fight, for security. But palace built for luxury. ມັນ different ບໍ່? Castle ໝາຍຄວາມວ່າຕະກີ້ນະ ສ້າງເຂົາເຈົ້າມີເສິກມີເສືອເດ້ ແລ້ວກໍກໍ່ໄວ້ຕັນໄວ້ ເພື່ອປ້ອງກັນບໍ່ໃຫ້ສັດຕູມາ, ແຕ່ປານນັ້ນກໍຍັງເພຢູ່. ດຽວນີ້ນີ້ເຂົາເຈົ້າສ້າງ palace ໝາຍຄວາມວ່າພະລາຊະວັງ ເປັນບ່ອນ luxury ບໍ່ມີບ່ອນປ້ອງກັນຫຍັງຫຼາຍ ຊຸມື້ນີ້ນະ ມີຄວາມງາມ. ສະນັ້ນໝາຍຄວາມວ່າສ້າງສອງອັນນີ້ນະ ບ້ານເຮືອນເຮົານີ້ສ້າງຕ່າງກັນ. ດຽວນີ້ເຮົາຊິບໍ່ສ້າງ castle ເຮົາຈະສ້າງ palace ຂອງພະເຈົ້າຢູ່ບ້ານພວກເຮົາ. Alright ອັນນັ້ນເປັນສິ່ງທີ່ຢາກເວົ້າ. ສະນັ້ນ ອັນນ່າ ພວກເຮົາ ເຮົາຊິບໍ່ໄປແຕ່ລະຫ້ອງ ຄຳວ່າເຮົາຈະຢູ່ນີ້ ແຕ່ຢາກໃຫ້ພີ່ນ້ອງອ້ອນວອນ ກ່ອນຈະໄປຕໍ່ ໃຫ້ພວກເຮົາອ້ອນວອນດຽວນີ້ພີ່ນ້ອງ ໃຫ້ອ້ອນວອນ ໃຫ້ພວກເຮົາອ້ອນວອນທຸກຄົນພ້ອມກັນເລີຍວ່າ ອັນທີໜຶ່ງ ອ້ອນວອນວ່າໃຫ້ເຮືອນຫຼັງນີ້ເຕັມໄປດ້ວຍຄວາມຮັກ. ໂດຍສະເພາະຂ້າພະເຈົ້າເຫັນສົມພອນຮັກຄຳວາຫຼາຍແທ້. ເອແມນ ເອແມນ. ເວົ້າຊື່ແຈ້ງໆວ່າຕາມປົກກະຕິຄຳວາລາວໄປແລ້ວ ແຕ່ສົມພອນເອົາເຄື່ອງໃນໃຫ້ລາວ ລາວຈຶ່ງຢູ່ຮອດມື້ນີ້. ສະນັ້ນເຫັນວ່າສະແດງວ່າສົມພອນຮັກຄຳວາຫຼາຍ ແລະ ຂ້າພະເຈົ້າກໍເຫັນຄຳວາ ລາວເຂົ້າໃກ້ຊິດພະເຈົ້າຫຼາຍກວ່າເກົ່າ. ເອແມນ. ຕັ້ງລາວເຈັບຊຸດນີ້ຂຶ້ນມາ ບໍ່ຮູ້ພີ່ນ້ອງເຫັນບໍ່? ຂ້າພະເຈົ້າເຫັນບໍ່ນັ້ນ. ແມ່ນວ່າຄຳວານີ້ໃກ້ຊິດພະເຈົ້າ ເຮັດຫຍັງກໍເຮັດນຳ. ດຽວນີ້ຂ້າພະເຈົ້າຄິດວ່າ ສອງຄົນນີ້ຮັກກັນດີແລ້ວ ແຕ່ວ່າຕໍ່ໄປນີ້ໃຫ້ມີສັນຕິສຸກຕໍ່ໄປ. ໃຫ້ພີ່ນ້ອງອ້ອນວອນ ໜຶ່ງ ໃຫ້ເຂົາເຈົ້າຮັກກັນຕໍ່ໄປ, ອັນສອງ ໃຫ້ຄອບຄົວນີ້ມີສັນຕິສຸກ ແລະ ອັນທີສາມມາ ຂໍໃຫ້ພະເຈົ້າຊົງຢູ່ກັບບ້ານຫຼັງນີ້. ເພື່ອຈະບໍ່ໄດ້ຕໍ່ສູ້ຄືແຄສເຊິລທີ່ຜ່ານມາເນາະ. ເຊີນພີ່ນ້ອງຮ່ວມໃຈອ້ອນວອນກັນຕົວນີ້ເລີຍພີ່ນ້ອງ. Pray together, okay? Three point. Point number one, you pray for allow this home to be have love, peace, and God is with them. ໂອເຄ ສາມຢ່າງເນາະ. ເຊີນພີ່ນ້ອງອ້ອນວອນ. ອັນທີໜຶ່ງບອກກ່ອນເນາະ ເຊີນພີ່ນ້ອງອ້ອນວອນເລີຍ ໃຫ້ຄອບຄົວເຮົານີ້ມີຄວາມຮັກ. ເຊີນພ້ອມກັນເລີຍ. ພີ່ນ້ອງອອກສຽງໂລດ ອອກສຽງໂລດ. ຕອນນີ້ພວກເຮົາຢູ່ທີ່ບ້ານຂອງ ອັນທີສອງ ໃຫ້ພີ່ນ້ອງອ້ອນວອນ ໃຫ້ຄອບຄົວເຮືອນຫຼັງນີ້ມີແຕ່ສັນຕິສຸກ, ໃຫ້ຜົວແລະເມຍເຂົ້າອົກເຂົ້າໃຈເຊິ່ງກັນແລະກັນ, ອະໄພເຊິ່ງກັນແລະກັນ ໃຫ້ຄອບຄົວເຮືອນຫຼັງນີ້. ເຊີນ. ແລະອັນທີສາມ ຖ້າມີແຕ່ຄຳວ່າກັບສົມພອນເທົ່ານັ້ນກໍຈະບໍ່ລອດ, ແຕ່ຂໍໃຫ້ມີພະເຈົ້າຢູ່ເຮືອນຫຼັງນີ້ນຳ. ພີ່ນ້ອງອ້ອນວອນຂໍພະເຈົ້າຊົງຢູ່ກັບທັງສອງຜົວເມຍ, ຊົງຢູ່ໃນບ້ານຫຼັງນີ້. ເຊີນ. ເປັນອັນໜຶ່ງອັນດຽວກັນ, ບໍ່ໃຫ້ເປັນແນວຄິດຂອງຜູ້ໃດຜູ້ໜຶ່ງທີ່ວ່າເປັນດີເປັນເດັ່ນກວ່າໝູ່ເທົ່ານັ້ນ. ຂໍພະເຈົ້າຈົ່ງເປັນກາງ, ເປັນຜູ້ສື່ຂ່າວ, ສື່ສານໃຫ້ຜົວແລະເມຍດ້ວຍເຖີດ, ເພື່ອວ່າຈະໄດ້ເຂົ້າອົກເຂົ້າໃຈເຊິ່ງກັນແລະກັນ, ຈະໄດ້ສ້າງຊີວິດ ແລະ ອະນາຄົດຕໍ່ໄປ. ພະບິດາເຈົ້າ, ພວກຂ້າພະອົງເຊື່ອໃນພະອົງເຈົ້າ ແລະ ພວກຂ້າພະອົງຈຶ່ງຂໍເພິ່ງອຳນາດຂອງພະອົງເຈົ້າ ຊົງໄດ້ເປັນເອກໃນຊີວິດຂອງພວກເຂົາເຈົ້າດ້ວຍເຖີດ. ມາບັດນີ້ເຮົາຮູ້ແລ້ວວ່າ ພີ່ນ້ອງທີ່ຮັກແພງ, ພີ່ນ້ອງມືນຕາໄດ້, ເຮົາຮູ້ແລ້ວວ່າເຮືອນນີ້ຖືກສ້າງຂຶ້ນໃນພະເຈົ້າ. ຄຳວ່າ ແລະ ສົມພອນອາດຈະໃຊ້ເຫື່ອແຮງ, ໃຊ້ເງິນຄຳ, ໃຊ້ຄວາມສາມາດປຸກບ້ານຫຼັງນີ້ຂຶ້ນມາ, ແຕ່ສິ່ງສຳຄັນທີ່ສຸດຄືພະພອນຂອງພະເຈົ້າ. ບ້ານຫຼັງນີ້ຈະບໍ່ຂາດພະພອນ. ເຮົາຕ້ອງການພະພອນຂອງພະເຈົ້າ. ຖ້າບໍ່ມີພະເຈົ້າເບິ່ງແຍງເຮົາ, ເຮືອນກໍເປັນຂີ້ຫີນດິນຈີ່ໄປຊື່ໆ. ແຕ່ຖ້າເຮົາມອບເຮືອນຫຼັງນີ້ໃຫ້ກັບພະເຈົ້າ, ພະອົງເຈົ້າຈະປົກປັກຮັກສາໃຫ້ເຮືອນນີ້ເປັນສະຖານທີ່ທີ່ໄດ້ຮັບພະພອນ ຊຶ່ງມາຈາກພະເຈົ້າ. ພະຄຳພີໂກໂລຊາຍ ບົດທີ 3 ຂໍ້ 13 14 ໄດ້ສອນວ່າດັ່ງນີ້, ຄຳວ່າສົມພອນ ແລະ ພີ່ນ້ອງອື່ນໆ. So I'm reading from the book of Galatians chapter 3 verse 13 to verse 14, talking about bear with one another, forgive one another. ຂ້າພະເຈົ້າຈະອ່ານພາສາລາວດັ່ງນີ້. ຈົ່ງຜ່ອນໜັກຜ່ອນເບົາເຊິ່ງກັນແລະກັນ. ແລະ ຖ້າແມ່ນຜູ້ໃດມີເລື່ອງຕໍ່ກັນ ກໍຈົ່ງຍົກໂທດໃຫ້ກັນແລະກັນ ເໝືອນອົງພະຜູ້ເປັນເຈົ້າຊົງຍົກໂທດໃຫ້ພວກເຈົ້າ, ໃຫ້ເຈົ້າທັງຫຼາຍ. ສັນໃດໃຫ້ພວກເຈົ້າຍົກໂທດໃຫ້ກັນແລະກັນ ສັນນັ້ນ. ອັນນີ້ບໍ່ແມ່ນພຽງແຕ່ຂໍໃຫ້ຄຳວ່າ ແລະ ສົມພອນ, ພີ່ນ້ອງທຸກຄົນເຊັ່ນດຽວກັນ. ຖ້າຜົວເມຍບໍ່ຍົກໂທດໃຫ້ກັນແລະກັນ, ເຮືອນນັ້ນບໍ່ເປັນຕາຢູ່. ແຕ່ຖ້າຍົກໂທດໃຫ້ກັນ, ເຮືອນນັ້ນແຫຼະເປັນຕາຢູ່. ຈ້ຳແຈ່ວກໍແຊບ, ບໍ່ຈຳເປັນຕ້ອງກິນປີ້ງຊີ້ນກິນລາບ. ພາສາລາວເຄີຍເວົ້າວ່າ ກິນຫຍ້ານຳຄົນຮັກ ດີກວ່າກິນຜັກນຳຄົນທີ່ບໍ່ຮັກກັນ. ນອກຈາກນີ້, ພວກເຈົ້າຈະເອົາຄວາມຮັກເປັນສາຍຜູກມັດ ໃຫ້ເຖິງຄວາມພົ້ນໄດ້. ສະນັ້ນ ພີ່ນ້ອງທີ່ຮັກແພງ, ເຮືອນທີ່ໜ້າຢູ່ນັ້ນ ບໍ່ແມ່ນເຮືອນທີ່ວ່າຕົບແຕ່ງດ້ວຍຊັບສົມບັດ, ຕົບແຕ່ງດ້ວຍງາມທຸກຢ່າງ, ມີໝົດທຸກຢ່າງ, ສີນັ້ນສີນີ້, ໄຟນັ້ນໄຟນີ້, ອັນນັ້ນບໍ່ສຳຄັນ. ແຕ່ເຮືອນທີ່ໜ້າຢູ່ກໍຄືວ່າ ຜົວເມຍຮັກກັນ, ເຂົ້າໃຈກັນ, ອະໄພເຊິ່ງກັນແລະກັນ ແລະ ມີພະເຈົ້າ. ນັ້ນ ຄືເຮືອນທີ່ໜ້າຢູ່. ມີບາງຄັ້ງພີ່ນ້ອງເຄີຍເປັນບໍ່? ມີບາງຄັ້ງ ບໍ່ທຸກມື້ດອກ ບາງຄັ້ງບໍ່ຢາກກັບບ້ານ ເຄີຍເປັນບໍ່? ເພາະວ່າຫຍັງ? ຕອນນັ້ນຜົວເມຍບໍ່ຖືກກັນ ບໍ່ຢາກກັບບ້ານ ເຄີຍເປັນບໍ່? ບໍ່ຕ້ອງເວົ້າ ມັນອາຍ. So have you ever think in your heart sometimes you don't wanna go back home? Yes, it happened to us. If we don't get along at home, why I go home for? ຖ້າຜົວເມຍບໍ່ຖືກກັນ ບໍ່ຢາກກັບບ້ານພີ່ນ້ອງ. But be careful. ແຕ່ວ່າຕ້ອງລະວັງ. ຕອນນັ້ນແຫຼະມານຊາຕານມັນຊິສວຍໂອກາດ ຕອນເຈົ້າບໍ່ຢາກກັບບ້ານນັ້ນແຫຼະ ມັນສວຍໂອກາດ. ນັ້ນແຫຼະ ບ້ານເຮືອນທີ່ໜ້າຢູ່ກໍຄືພວກເຮົາຖືກຕ້ອງປອງດອງກັນ. ໃນພະທຳໂຢຊວຍ ບົດທີ 24 ຂໍ້ 15 ໄດ້ວ່າດັ່ງນີ້. ໂຢຊວຍໄດ້ເວົ້າວ່າ ສຳລັບຂ້າພະເຈົ້າ ແລະ ຄອບຄົວເຮືອນຂ້າພະເຈົ້ານີ້ ຂໍຮັບໃຊ້ພະເຈົ້າ. ໃຜຊິວ່າຫຍັງກໍຢ່າ ເພິ່ນບໍ່ເຮັດ ຂ້າພະເຈົ້າກໍຈະເຮັດ. ນັ້ນຄືໂຢຊວຍໄດ້ເວົ້າ. ດັ່ງນັ້ນ ຂ້າພະເຈົ້າເຂົ້າໃຈວ່າບ້ານເຮືອນຫຼັງນີ້ ສົມພອນ ແລະ ຄຳວ່າ ມີຄວາມຍິນດີມອບໃຫ້ແກ່ພະເຈົ້າ ແລະ ຈະຮັບໃຊ້ພະເຈົ້າ. ດັ່ງນັ້ນ ຂໍທຸກຄົນທີ່ເຂົ້າ ແລະ ອອກຈາກບ້ານຫຼັງນີ້ ໄດ້ຮັບພະພອນທີ່ມາຈາກພະເຈົ້າ ແລະ ມີໂອກາດໄດ້ຮູ້ຈັກພະເຈົ້າ. ຢາກສະຫຼຸບສຸດທ້າຍໄວ້ດັ່ງນີ້ ພັນທະສັນຍາຂອງພະເຈົ້າ ເຈົ້າຂອງບ້ານ. ຂ້າພະເຈົ້າເຂົ້າໃຈວ່າເຮືອນຫຼັງນີ້ບໍ່ແມ່ນເຮືອນຂອງເຮົາຢ່າງແທ້ຈິງ. ຂ້າພະເຈົ້າຂໍເວົ້າຄືນ ເຮືອນຫຼັງນີ້ ແລະ ເຮືອນທີ່ເຮົາຢູ່ເຊັ່ນດຽວກັນ ບໍ່ແມ່ນພວກເຮົາ ບໍ່ແມ່ນເຮືອນເຮົາຢູ່ຕະຫຼອດໄປເດ້. ຂ້າພະເຈົ້າເຂົ້າໃຈວ່າເຮືອນນີ້ພະເຈົ້າໃຫ້ຢູ່ຊົ່ວຄາວໃນໂລກນີ້. ຖ້າເຮົາອອກຈາກໂລກນີ້ໄປ ເຮືອນຫຼັງນີ້ຊິເປັນຂອງຜູ້ອື່ນ. ແຕ່ວ່າຕອນນີ້ພະເຈົ້າໃຫ້ຢູ່ ເຮົາເຮັດໄດ້ດີທີ່ສຸດ. ພີ່ນ້ອງທີ່ຮັກແພງ ບ້ານເມືອງຂອງເຮົານະບໍ່ໄດ້ຢູ່ນີ້ ບ່ອນນີ້ເປັນບ່ອນຢູ່ຊົ່ວຄາວ. ບ້ານເມືອງຂອງເຮົາຢູ່ຟ້າສະຫວັນ. ດັ່ງນັ້ນນະ ບ້ານເມືອງເຮົາຢູ່ນີ້ ເຮົາຢູ່ນີ້ແລ້ວ ເຮົາກໍຕັ້ງໃຈປົວແປງໃຫ້ມັນດີ. ແຕ່ວ່າສິ່ງທີ່ສຳຄັນທີ່ສຸດນັ້ນກໍຄືວ່າຕັ້ງໃຈສິ່ງທີ່ຢູ່ເບື້ອງໜ້ານັ້ນຫຼາຍກວ່າ ເພາະເຮົາຈະຢູ່ນີ້ບຶດດຽວ. ຈັກໜ້ອຍເຮົາກໍຈະໄປຢູ່ບ່ອນອື່ນທີ່ດີກວ່ານີ້. ເຮືອນຈະເປັນທີ່ພໍພະໄທພະເຈົ້າ ກໍເພາະຄອບຄົວຖືກກັນ ຮັກກັນ. ເຮືອນທີ່ພໍພະໄທພະເຈົ້າກໍຄືວ່າເຮືອນທີ່ມີພະເຈົ້າຢູ່ນຳ ແລະ ນຳພາລູກຫຼານໄປນະມັດສະການພະເຈົ້າ. ນັ້ນຄືພະເຈົ້າພໍພະໄທ. ສະນັ້ນ ຢາກເວົ້າພະຄຳພີຕໍ່ໄປວ່າດັ່ງນີ້. ອວຍພອນຮາກຖານຢ່າງໝັ້ນຄົງ ປອດໄພ, ໄພວິບັດກໍຈະບໍ່ມີ ຖ້າມີພະເຈົ້າຢູ່ນຳ. ພະທຳສຸພາສິດ ບົດ 24 ຂໍ້ 3 ຂໍ້ 4 ໄດ້ເວົ້າວ່າ ຄວາມສະຫຼາດສ້າງເຮືອນ ແລະ ເຮັດໃຫ້ເຮືອນນັ້ນເຕັມໄປດ້ວຍຊັບສົມບັດ. ໃນພະທຳມັດທາຍ ບົດ 7 ຂໍ້ 24 25 ໄດ້ເວົ້າວ່າ ເຮືອນທີ່ສ້າງເທິງສີລາ ແລະ ເຮືອນທີ່ສ້າງເທິງດິນຊາຍ. ຄວາມໝາຍຂອງເພິ່ນຄືວ່າ ຖ້າຜູ້ໃດບໍ່ໄດ້ສ້າງບ້ານເຮືອນໃນພະເຈົ້ານະ ຄືສ້າງເຮືອນໃສ່ດິນຊາຍ. ດິນຊາຍຂຸດກໍງ່າຍໆ ໄດ້ຂຸດຂີ້ດິນຫັ້ນນະ ແຕ່ເພກໍງ່າຍໆ. ແຕ່ວ່າຖ້າຜູ້ໃດສ້າງເຮືອນຢູ່ໃນພະເຈົ້າ ສ້າງເທິງດານຫີນ ລາວກໍຈະໝັ້ນຄົງກວ່າ. ຂ້າພະເຈົ້າມີນ້ອງມີແມ່ຢູ່ເມືອງລາວ ແມ່ຊື່ພູນ້ອຍໜ່ວຍໜຶ່ງ. ພູນ້ອຍໜ່ວຍນີ້ ເພາະວ່າເພິ່ນໄດ້ຍ້ອນວ່າຄົນຕິດໜີ້ກັນ ແລ້ວເພິ່ນເອົາພູໃຫ້ໜ່ວຍໜຶ່ງຫັ້ນນະ ພູນ້ອຍ ເພິ່ນຮ້ອງວ່າເນີນ. ແຕ່ເນີນນີ້ບໍ່ມີຄຸນຄ່າຫຍັງເລີຍ ມີແຕ່ກ້ອນຫີນ ບໍ່ມີຄຸນຄ່າ. ເພິ່ນກໍເລີຍບອກວ່າຕິດໜີ້ກໍບໍ່ຫຼາຍດອກ ຊັ້ນເພິ່ນກໍເລີຍວ່າເອົາພູໜ່ວຍນີ້ໄປໃຊ້ຊະ. ໂອ້ຍ ແມ່ກໍບໍ່ຢາກໄດ້ພູກ້ອນຫີນ ແຕ່ພີ່ນ້ອງເອີຍ ດຽວນີ້ມີຄ່າຫຼາຍ. ເນີນນີ້ເປັນແຕ່ກ້ອນຫີນ ປຸກເຮືອນບໍ່ເພ ແໜ້ນດີ. ນັ້ນແຫຼະພີ່ນ້ອງ ບາງເທື່ອນີ້ເຮົາເບິ່ງໃນພະເຈົ້ານັ້ນ ຫຼາຍຄົນບໍ່ຢາກໄດ້ ແຕ່ເມື່ອເວລາໝັ້ນຄົງໃນພະເຈົ້າແລ້ວ ເຮົາຢາກໄດ້ສິ່ງນີ້ຫຼາຍກວ່າ ເພາະເຮືອນຈະໝັ້ນຄົງກັບພະເຈົ້າ. ຂໍໃຫ້ພະເຈົ້າໄດ້ອວຍພອນເຮືອນຫຼັງນີ້ ອວຍພອນສົມພອນຄຳວ່າ ທີ່ມອບຖວາຍບ້ານແກ່ພະເຈົ້າ ແລ້ວກະໃຫ້ພີ່ນ້ອງພວກເຮົາຊ່ອຍພວກເຂົາເຈົ້າໃນການສ້າງບ້ານສ້າງເຮືອນ. ຖ້າມື້ໃດຄຳວ່າສົມພອນຜິດປົກກະຕິ ພີ່ນ້ອງກໍຕ້ອງບອກເພິ່ນ ຖານະເຮົາເປັນອ້າຍນ້ອງກັນ ຜິດປົກກະຕິແລ້ວ. ໂດຍສະເພາະແລ້ວ ຂ້າພະເຈົ້າມັກຖາມພີ່ນ້ອງເຫຼົ່ານີ້ເດີ ທຸກຄົນເລີຍ ທຸກຄົນເລີຍ. ຖ້າພີ່ນ້ອງ ຖ້າຂ້າພະເຈົ້າເຫັນເມຍໄປໂບດແລ້ວບໍ່ເຫັນຜົວ ຂ້າພະເຈົ້າມັກຈະຖາມວ່າຈັ່ງໃດ? ປ້າທິບລາວຍິ້ມແລ້ວ. ຂ້າພະເຈົ້າຫາກວ່າຖາມປ້າທິບອາທິດແລ້ວ ມັນແປກໃຈ. ຖ້າມີຜົວແລ້ວບໍ່ໃຫ້ເມຍໄປໂບດ. ປົກກະຕິຜົວເມຍມັນຕ້ອງໄປນຳກັນເດ້. ຖ້າໄປໂບດບໍ່ໄປນຳກັນ ມັນແປກໃຈແນວນັ້ນ ພີ່ນ້ອງຮັກແພງ. ຄັນຖ້າບໍ່ເຫັນພີ່ນ້ອງແປກໃຈເດີວ່າ ເພິ່ນຄືບໍ່ມາມື້ນີ້ນະ. ເວົ້າພາສາອັງກິດໃຫ້ brother ຂ້າໄດ້ຍິນນຳ. Alright. Okay. But she want me to speak some English. And because I know that talking about family, talking about house, last couple weeks I questioned your wife. And because I'm just wonder, you know, as a pastor, when I see husband, I expect to see wife, both husband and wife. If I don't see, in my mentality, you say, "Oh, it's something wrong with the family. Maybe they don't get along. Maybe there's some busy." Busy is okay, but don't get along. Brothers, time to tell, time to speak up. "Oh, we don't get along." It's okay to tell. So that way, a pastor can talk. But some people hiding, "Oh, we are okay." Well, it's time to separate 10 years later, it's too late now. So that's why I'm so wonder, you know. ພີ່ນ້ອງທີ່ຮັກແພງ ຄັນຖ້າວ່ານິໄສຂ້າພະເຈົ້າເປັນນີ້ ຖານະທີ່ເປັນອາຈານເນາະ, ຖ້າເຫັນຜົວແລ້ວເຫັນເມຍດີໃຈ, ຖ້າບໍ່ເຫັນນະຕ້ອງຖາມຫາວ່າເປັນຫຍັງເພິ່ນບໍ່ມາ. ຖ້າເພິ່ນໄປລາໄປການ ໂອເຄ, ແຕ່ຖ້າວ່າມື້ນີ້ວ່າຄອບຄົວບໍ່ຖືກກັນນີ້ ມັນມີໄດ໋ພີ່ນ້ອງ, ແຕ່ວ່າຕ້ອງບອກເດີ ມື້ນີ້ພວກຂ້ານ້ອຍບໍ່ຖືກກັນອາຈານ. ພວກເຮົາອ້ອນວອນເພື່ອກັນດີກວ່າ, ດີກວ່າປະໄວ້ເປັນ 10 ປີ ຄ່ອຍມາບອກອາຈານ ພວກຂ້ານ້ອຍຊິປະກັນນະ, ເບົານັ້ນນະ. ໂອເຄ ພີ່ນ້ອງເວົ້າກ່ອນດີກວ່າ. ສະນັ້ນ ສຳຄັນຫຼາຍຄອບຄົວຄືໃຫ້ພວກເຮົາໄດ້ຖືກຕ້ອງປອງດອງກັນ. Alright, we're gonna sing one more song. ເຮົາມີຄວາມສຸກ ເຮົາມີຄວາມສຸກ. Let's see. I have to change the key. ພີ່ນ້ອງໄດ້ເຈ້ຍແລ້ວບໍ່? ແມ່ນບໍ່ລະ? ໂອເຄ. ເຮົາມີຄວາມສຸກ ສະໜຸກອັນໃຫຍ່ Alright. Alright, Kirk, you come just about right time. You're gonna have closing prayer. So for right now, I want to pray for Kamva and Sompon. Kamva, Sompon. I want Sompon, Kamva, and repeat after me. Okay, Sompon, come on. Okay. Okay, after we pray, I have a Kirk to have closing prayer because he's come. This is our culture. ໃຫ້ສົມພອນມາພີ້ກ່ອນ. ສົມພອນ ຄຳວາ ຊິເວົ້າ repeat ນຳຫຼັງອາຈານ. ໃຊ້ສອງໄມໂຄຣໂຟນບໍ່ໄດ້ ມັນ static. Okay. Okay, is that okay? Okay. Alright, good. Okay. ອັນນ່າ let me pray for ສົມພອນ first. Okay, ສົມພອນ ຄຳວາ ນັ່ງລົງ. ພວກເຈົ້ານັ່ງລົງສອງຄົນ ນັ່ງຢູ່ນີ້. ປຶບ turn off first. Okay. Turn that off. Okay, good. Yeah. Okay, ຄຳວາ ສົມພອນ ເວົ້ານຳຫຼັງອາຈານເດີ. ສິບນ້ອງຮ່ວມໃຈອ້ອນວອນນຳກັນເດີພີ່ນ້ອງ. ຄຳວາ ຍົກມືນົບນຳກັນ ຄຳວາ. ໂອເຄ ຍົກມືນົບເລີຍ. ໂອເຄ ບອກ ເວົ້າຈັ່ງຊີ້ ຂ້າແດ່ພະເຈົ້າ ຂ້ານ້ອຍທັງສອງຜົວເມຍ ໄດ້ເຊີນຍາດຕິພີ່ນ້ອງ ມາເຮືອນຂ້ານ້ອຍ ມາເປັນສັກຂີພະຍານ ເພື່ອພວກຂ້ານ້ອຍທັງສອງ ຈະໄດ້ມອບບ້ານເຮືອນຫຼັງນີ້ໃຫ້ແກ່ພະເຈົ້າ ເປັນຜູ້ນຳພາຕໍ່ໄປ. ຂໍເຊີນພະວິນຍານບໍລິສຸດຂອງພະອົງເຈົ້າ ຊົງສະຖິດກັບພວກຂ້ານ້ອຍ ປົກປັກຮັກສາພວກຂ້ານ້ອຍ ໃຫ້ພວກຂ້ານ້ອຍຮັກແພງກັນ ເຂົ້າໃຈກັນ ອະໄພເຊິ່ງກັນແລະກັນ. ພວກຂ້ານ້ອຍຂໍຖວາຍບ້ານເຮືອນນີ້ໄວ້ກັບພະອົງເຈົ້າ ໃນພະນາມພະເຢຊູຄຣິດເຈົ້າ. ພີ່ນ້ອງທຸກຄົນ say amen. Alright. So we're gonna have closing prayer. Kirk, if you're ready, you can turn on that microphone. Okay. Heavenly Father, we just thank you this day for Brother Kamva, Sister Sompon, and they enjoy their new house that you blessed them with, Lord. We just thank you for their example as they help to serve our church, Lord, and help to live their lives as example for you, Lord, for their family and for our friends, Lord. We just ask that you would bless the food here, and we just ask that you would bless this home as they move into here and settle in, Lord. We just ask that you stay with them and be with them and guide them and comfort them and continue to bless them in all that they do, Lord. And all these things we pray in Jesus' name. Amen. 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 ເອົາ ບັດນີ້ພວກເຮົາແລ້ວລະ ພວກນ້ອງຊິເຮັດຫຍັງກໍເຮັດໂລດບັດນີ້ນະ. ໂອ້ ວ່າງາມແທ້ໆ ວ່າ ໃຈເດີ FMBC ຂອບໃຈອາຈານ ຂອບໃຈເດີ ພີ່ນ້ອງຢາກໄດ້ແບບນີ້ ສັ່ງຊື້ໃໝ່ເດີ. ແມ່ນແລ້ວເນາະ ງາມເນາະ ງາມ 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 ງາມ. ມອບໃຫ້ພະເຈົ້າໃໝ່ກໍໄດ້ເດີ ມອບໃໝ່ ມອບໃໝ່ Bible study ມອບເຮືອນໃຫ້ພະເຈົ້າ. ພະເຈົ້າອວຍພອນພີ່ນ້ອງເດີ. Thank you, Coach. Know how to do it. Thank you, Pastor. Thank you. You're so welcome. ສົມພອນມາຢາຍພີ່ກ່ອນ ສົມພອນ. ອອນລາຍ ແລ້ວລະວະ ໄດ້ແລ້ວ ໄດ້ແລ້ວລະ ໂອເຄ ແລ້ວກໍຫຼາຍໆ ທຸກຄົນມາເລີຍກໍໄດ້. We're still playing.